ທ່ານເລຂາພັກແຂວງ ພ້ອມການນຳຂອງແຂວງ ຮ່ວມກັບຊາວພຸດທັງຫຼາຍ ທຳບຸນຕັກບາດໃນງານບຸນນະມັດສະການຜາສາດຫີນວັດພູຈຳປາສັກ. ຕອນເຊົ້າວັນທີ 2 ກຸມພາ 2026 ກົງກັບວັນຈັນ ເພັງ 15 ຄ່ຳ ເດືອນ 3 ວັນບຸນມາຄະບູຊາ ພ.ສ. 2568 ທ່ານປະລິນຍາເອກ ອະລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງຈຳປາສັກ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ຮອງເລຂາພັກແຂວງ ປະທານຄະນະກຳມະການປົກຄອງແຂວງ, ມີການນຳຂອງແຂວງ, ການນຳຂອງເມືອງຈຳປາສັກ ໄດ້ຮ່ວມກັບຊາວພຸດທັງພາຍໃນແຂວງຈຳປາສັກ ແລະ ຕ່າງແຂວງຕ່າງປະເທດ ທີ່ເຫຼື້ອມໃສໃນພຸດທະສາສະໜາ ຮ່ວມກັນທຳບຸນຕັກບາດ ຖວາຍເຄື່ອງໄຊຍະທານຕ່າງໆ ທີ່ສະຖານບູຮານວັດພູຈຳປາສັກ ມໍລະດົກໂລກແຫ່ງທີສອງຂອງລາວ. ໃຫ້ຄວາມເມດຕາເຂົ້າຮ່ວມເປັນປະທານຝ່າຍສົງຂອງພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນລາວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີພະອາຈານໃຫຍ່ ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ພ້ອມດ້ວຍຄະນະອົງການພຸດທະສາສະໜາສຳພັນລາວຈາກສູນກາງ, ຄະນະອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ສາລະວັນ, ອັດຕະປື, ເຊກອງ ແລະ ຄະນະອົງການພຸດທະສາສະໜານະຄອນປາກເຊ, ຄະນະອົງການພຸດທະສາສະໜາສຳພັນລາວບັນດາເມືອງ, ພະເຖລານຸເຖລະ, ຝ່າຍຄາລະວາດໃຫ້ກຽດເຂົ້າຮ່ວມໂດຍ ມີທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາພັກແຂວງພ້ອມພັນລະຍາ, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງພ້ອມພັນລະຍາ, ທ່ານ ວິໄລສັກ ສູນທອນ ເລຂາຄະນະບໍລິຫານງານພັກເມືອງຈຳປາສັກ, ມີບັນດາທ່ານການນຳຂອງແຂວງ, ເມືອງ, ບັນດາພະແນກການກົມກອງອ້ອມຂ້າງແຂວງ, ອອກຕົນຍາດໂຍມ ຊາວພຸດ ແລະ ນັກທ່ອງທ່ຽວເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີ ທ່ານປະລິນຍາເອກ ອະລຸນໄຊ ສູນນະລາດ ເລຂາຄະນະບໍລິຫານງານພັກແຂວງ ໃຫ້ກຽດຂຶ້ນໄຕ້ທຽນໄຊ ໄຫວ້ພະລັດຕະນະໄຕ ລັ່ນຄ້ອງເກົ້າບາດ. ຈາກນັ້ນ ພະອາຈານໄດ້ນຳພາຄະນະສົງຈຳນວນຫຼາຍຮ້ອຍອົງ ແລະ ອອກຕົນຍາດໂຍມທັງຫຼາຍ ດຳເນີນພິທີທາງສາສະໜາ ໄຫວ້ພະລັດຕະນະໄຕ, ກ່າວຄຳຖວາຍປັດໄຈ, ລາທະນາສິນ, ຢາດນ້ຳໃຫ້ພອນແກ່ອອກຕົນຍາດໂຍມ. ຈາກນີ້ອອກຕົນຍາດໂຍມກໍໄດ້ໃສ່ບາດຖວາຍປັດໄຈແດ່ພະສົງ, ຂຶ້ນກາບໄຫວ້ຂໍພອນຈາກສິ່ງສັກສິດທີ່ສະຖານບູຮານວັດພູ, ບາສີສູ່ຂວັນຕາມຄວາມເຊື່ອຖື, ຕາມຈິດໃຈໃສສັດທາຂອງຕົນ. ການທຳບຸນຕັກບາດທີ່ສະຖານບູຮານວັດພູຈຳປາສັກ ນອກຈາກເປັນການສືບທອດຮີດຄອງປະເພນີ ວັດທະນະທຳອັນດີງາມຂອງຊາດ ທີ່ຊາວເມືອງ ກໍຄືແຂວງຈຳປາສັກ ສືບທອດກັນມາແຕ່ບູຮານະການ ໃຫ້ຄຽງຄູ່ກັບຄົນລາວຕະຫຼອດໄປແລ້ວ, ຍັງເປັນການຊຸກຍູ້ນັກທ່ອງທ່ຽວ. ຈາກນີ້ກໍເປັນການອຸທິດສ່ວນບຸນສ່ວນກຸສົນ ແລະ ເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ຄອບຄົວໃຫ້ຢູ່ດີມີສຸກ, ທັງເປັນການເຜີຍແຜ່ວັດທະນະທຳ ແລະ ດຶງດູດນັກທ່ອງທ່ຽວໃຫ້ເຂົ້າມາທ່ຽວຊົມແຂວງຈຳປາສັກ ແລະ ວັດພູຈຳປາສັກ ມໍລະດົກໂລກແຫ່ງທີສອງ ຄົບຮອບ 25 ປີຂອງລາວ ໃຫ້ນັບມື້ນັບຫຼາຍຂຶ້ນ.